ຕະຫຼາດນະ. ເຈົ້າເຂົ້າໃຈໄໝ? ຂ້ອຍໄປຈັບໄປຄົວລູກເຈົ້າຂີ້ຍ່ຽວຂີ້ຕົດ ຂ້ອຍຄິດເປັນເງິນເດືອນຫັ້ນຫຼາຍເດີ ຂ້ອຍຊິບອກເດີ. ມາໄລ່ຊ່ຳເຈົ້າຢາກໄລ່ວ່າທວງບຸນຄຸນນະ. ອັນນີ້ເຮົາບໍ່ໄດ້ທວງ ເຈົ້າໃຫ້ເຮົາກໍເອົາ ເຈົ້າບໍ່ໃຫ້ແລ້ວກໍຢ່າ. ບໍ່ໄດ້ ບໍ່. ຄັນຊິວ່າຄັນເຮົາໃຫ້ເຈົ້າໄປແລ້ວ ຄັນເອົາຄືນເຮົາກໍຄົງຊິບໍ່ໄດ້ຄືເກົ່າຫັ້ນ ແຄ່ເຮົາຢາກເວົ້າຊື່ໆ. ເອົາ ແລ້ວເພື່ອຫຍັງລະ? ມັນທາງອອກບໍ່ນີ້? ແມ່ນທາງອອກຂອງເຮົາ. ເຂົ້າໃຈເບິດທຸກຢ່າງເລີຍດຽວນີ້. ທາງອອກຂອງເຮົາອັນນີ້ຫະ. ຮູ້ແລ້ວສາເຫດຫຍັງນະ. ເຮົາເວົ້າໄດ້ ເຮົາເຮັດໄດ້. ກໍແລ້ວແຕ່ ກໍຊີວິດຂອງເຈົ້າ ເຈົ້າໄດ້ ເອື້ອຍກໍດີໃຈນຳ ເອື້ອຍກໍບໍ່ໄດ້ແມ່ນຊິວ່າບໍ່ຢາກໃຫ້ເຈົ້າມີໃດ. ເຮົາຮູ້ກ່ອນນັ້ນອີກ. ພໍ ຈົບ. ມີຫຍັງຊິເວົ້າ? ເວົ້ານຳລາວຕິລະ ເວົ້ານຳລາວຕິລະ. ສາວເປັນບ້າແລ້ວ ພໍແລ້ວ. ເອົາ ເວົ້າເຄຍລະ ມັນຈົບແລ້ວ ຄັນເຈົ້າຢາກເວົ້າ ເອົາ. ພໍແລ້ວ. ໂອ້ຍ ກໍບໍ່ໄດ້ວ່າຫຍັງດອກ ເວົ້າໂລດ. ບໍ່. ເອີ ເປັນຄົນແຍກແຍະໄດ້. ພວກລາວນີ້ ເອົາ ເວົ້າລະ ເອົາ. ເມື່ອຍເດ້ ອູ້ຍ. ເອົາ ເວົ້ານະແມ່ ເອື້ອຍຊິຟັງຄວາມ ເອື້ອຍຍັງວ່າງເດ້. ແມ່ນ. ເອື້ອຍກໍແລ້ວໄດ້ນີ້. ເອົາ ເວົ້າໃຫ້ລາວໃຫ້ມັນຈົບໂມ ຄັນວ່າເຈົ້າຢາກເວົ້າ ມີຫຍັງເວົ້າອີກ. ແມ່ນ. ເວົ້າໄປກໍວ່າເຮົານີ້ເຫັນແກ່ໂຕຄືເກົ່າ ເຮົາບໍ່ເວົ້າ ມັນຍັງເປັນເຫັນແກ່ໂຕແລ້ວກໍພໍ. ຄືວ່າເຮົານີ້ອາໄສເຮືອນເຂົາຢູ່ແລ້ວກໍພໍ. ຄືວ່າທີ່ຜ່ານມາເຮົາບໍ່ມີປັນຍາ. ເອີ ຄຳວ່າແນວນັ້ນແຫຼະ ມີແຕ່ວ່າບັດນີ້ບໍ່ຕ້ອງຕິດຕໍ່ຫາເອື້ອຍເດີ. ມາຫາໄດ້ເຮັດຫຍັງໃຫ້ ກໍຄືວ່າມັນບໍ່ມີຄຸນຄ່າ ກໍເອື້ອຍກໍບໍ່ໄດ້ວ່າອີ່ຫຍັງນະ ມີແຕ່ໄປຕາມເວນຕາມກຳໃຜມັນແຫຼະ. ມີແຕ່ວ່າເຈົ້າລວຍ ເຈົ້າກໍຢູ່ຊົມເຈົ້າລວຍ ຄືເຈົ້າເວົ້າຊິເອື້ອຍ ແລ້ວເອື້ອຍເປັນຄົນຫາກິນຕາມຖະໜົນຫົນທາງ ວ່ານີ້ແຫຼະ. ແມ່ນ. ເອື້ອຍກໍໄປຕໍ່ແລ້ວ. ສາທຸ ຂໍໃຫ້ລວຍອີ່ຫຼີ ຕາມຄວາມເວົ້າອີ່ຫຼີເທີະ. ຂໍໃຫ້ເຈົ້າລວຍໄວໆ ເພາະວ່າເຈົ້າກໍວ່າເຈົ້າກໍລວຍຢູ່ ໃຫ້ວິດມັນວ່າງຊະເດີນ້ອງຫຼ້າ. ແມ່ນບໍ່ ຄຳວ່າເຮົາລວຍ ເຮົາວ່າເຮືອນຊຸມເຈົ້າບໍ່ໄດ້ມີ ເຮົາວ່າ ເຮົາບໍ່ໄດ້ເວົ້າໄດ້ວ່າເຮືອນນະ ເຮືອນເຮົາບໍ່ໄດ້ມີ. ສາທຸ ຄັນມີກໍມີ ຕອນນີ້ຫາກໍເຮືອນຊັ້ນດຽວ ເອື້ອຍຢາກໄດ້ເຈັດຊັ້ນ ດຽວນີ້ຈະພາວະນາໃສ່ເອື້ອຍແດ່ເດີ. ບໍ່ ຈັ່ງໃດມັນຊິຖ້ວມຫຼັງເທິງຟ້າພຸ້ນ. ຄູ່ມື້ນີ້ເອື້ອຍເບິ່ງຄລິບເຈົ້າ ເຈົ້າເວົ້າໄປແຕ່ເລນເຈົ້າໄດ໋ດຽວນີ້. ກໍແມ່ນ. ເພາະເວົ້າແນວໜຶ່ງເຈົ້າອອກນອກເລນຫັ້ນນະ. ແມ່ນ. ມັນໝາຍຄວາມວ່າແນວໃດວະ? ຄົນເຫັນແກ່ໂຕ ເອົາໜ້າເມຍກ່ອນ ນີ້ແຫຼະ ເອົາໜ້າເມຍກ່ອນ. ກ່ອນ ບໍ່ຕ້ອງອະຄະຕິກັບເອື້ອຍ ເອື້ອຍຫາບໍ່ໄດ້ມີຫຍັງອະຄະຕິກັບນ້ອງ ເອື້ອຍປ່ອຍວາງ ເອື້ອຍ ນ້ອງເວົ້າຫຍັງຢາກໃຫ້ ເຈົ້າຫາປ່ອຍວາງໄດ້ ເຈົ້າເວົ້າ ເຈົ້າບໍ່ໄດ້ເຮັດກັບມື. ຄຸນແມ່ລິດ ເຈົ້າ ກ່ອນເຈົ້າຊິເຮັດ ກ່ອນເຈົ້າຊິເວົ້າກັບເຮົານະ ໃຫ້ເຈົ້າມາຫາຫຼອກເຈັບຄືເຮົານີ້ກ່ອນ ຍ່າງໝົດຄືນໝົດມື້ກ່ອນ ຈັ່ງເວົ້າໃສ່ເຮົາກ່ອນນະ. ຟັງໂມ ສິ່ງທີ່ເຮົາເວົ້ານີ້ ເຮົາກໍເວົ້າເລື່ອງຈິງ. ຟັງລາວເວົ້າກ່ອນໂມ. ທາງເອື້ອຍເວົ້າ ເອື້ອຍນະເບາະ ເຖິງແມ້ວ່າຊິບໍ່ໄປເກັບຂີ້ເຫຍື້ອກໍຢ່າ ແຕ່ເອື້ອຍກໍມີ ມີ ທາງໄປຫາຢູ່. ມີຄົນໃຫ້ຢູ່ ນຳດອກ ແຕ່ບໍ່ເຖິງຂັ້ນວ່າຕ້ອງແບບວ່າຂາຍໂຕ ຫຼືວ່າອີ່ຫຍັງ ເຫື່ອແຮງເຮົາຍັງເຕັມໂຕ ຈະຕ້ອງເຂົ້າໃຈ. ບໍ່ຫາກໍໄດ້ກິນຢູ່ ເພາະວ່າມີຄົນຫາໃຫ້ກິນ. ເອີ ຄຳວ່ານັ້ນນະ ເອື້ອຍກໍດີໃຈນຳ. ໝາຍເຖິງເຮົາຫາໃຫ້ເຈົ້າກິນ. ຫາແບບໃດ? ຮະ? ຫາແບບໃດ? ເຈົ້າເປັນຜູ້ສາວບໍ່? ເຈົ້າບໍ່ໄດ້ມີພາລະ ເຈົ້າບໍ່ໄດ້ມີລູກນ້ອຍເກາະເນາະ. ເຮົາບໍ່ໄດ້ມີຫຍັງໃດ. ໂອເຄ ໂອເຄ. ໃນຕອນນີ້ຫາ ເຮົາບໍ່ໄດ້ມີເງິນໄປເອົາຄ່າລົດ. ຄັນນີ້ຈະໄດ້ເງິນຄຳຫຼາຍຢູ່ບໍ່? ເອື້ອຍຊິອັນກຽມມາກະພາວະນາວ່າ ຂໍໃຫ້ເຈົ້າໄດ້ຫຼາຍກວ່າເກົ່າຫັ້ນນະ. ຊ່ວງນີ້ຫາບໍ່ມີເງິນໄປເອົາລົດ ຝາກມາໃຫ້ກ່ອນໄດ້ບໍ່? ເທື່ອສຸດທ້າຍ ຂໍເລີຍ. ເຈົ້າເຂົ້າໃຈບໍ່? ຄັນເຮັດໄດ້ ຄັນເຮັດໄດ້ ແລ້ວກໍບໍ່ມາລົມເອື້ອຍກໍຢ່າ ເພາະວ່າ ຄັນເຮັດສິ່ງນີ້ໃຫ້ເຮົາໄດ້ ເຮົາຊິບໍ່ຂໍນຳເຈົ້າເລີຍ. ບໍ່ໄດ້ ເພາະວ່າຜ່ານມາເອື້ອຍຄິດວ່າຊິໃຫ້ແລ້ວ ດຽວນີ້ເອື້ອຍຜິດຫວັງໃນໂຕເຈົ້າແລ້ວ. ເຮົາກໍຜິດຫວັງຄືກັນ. ເຈົ້າ ຈົ້າບໍ່ເວົ້າຫຍັງກໍໄດ້ ເອື້ອຍກໍໃຫ້ຢູ່ແລ້ວ ເອື້ອຍກໍເປັນຄົນໄຕ່ຕອງ ກໍຄິດແຍກແຍະຢູ່ໃດ໋. ເຈົ້າລອງຄິດເບິ່ງແມ ເຈົ້າເວົ້າຫຍັງ ບໍ່ໄດ້ຄິດຫຍັງຈັກດີ້ເລີຍ. ແທ້ ແຕ່ເຂົາເບິ່ງ ເຂົາອັນຕິດຕາມໃດ໋. ຕິດຕາມກໍຕິດຕາມໂລດ. ເຖິງແມ່ນເອື້ອຍບໍ່ ສິ່ງທີ່ເຂົາບໍ່ໄດ້ເຫັນນຳເຮົາ ເຂົາບໍ່ຮູ້ດອກ. ຄັນເຂົາຢາກຮູ້ ໃຫ້ເຂົາມາເບິ່ງກັບຕາເອງ ໃຫ້ເຂົາມາເຮັດກັບຕາເອງໂລດ. ເວົ້າໄດ້ຕ້ອງເຮັດໄດ້. ແມ່ນແລ້ວ. ຄູ່ມື້ນີ້ເຮົາບໍ່ໄດ້ນອນແຕ່ມື້ເຈົ້າໄປ. ແລ້ວເຈົ້າຢາກເວົ້າໃຫ້ ເວົ້າໃຫ້ເອື້ອຍຟັງເພື່ອຫຍັງ? ອັນນີ້ມັນໂຕໃຜໂຕມັນ ແລ້ວແຕ່ດອກ. ເຈົ້າຢາກເຮັດແນວໃດກໍເຮັດ ຊິມາໃຫ້ເອື້ອຍອາໄລວອນອີ່ຕົນຄົນ. ເອື້ອຍເມື່ອຍອີ່ດູເຂົາເອັນວ່າຂາດນະ. ເຮົາກໍເມື່ອຍເຮັດນຳຄົນແລ້ວເຮົາກະ. ເຈົ້າເຮັດກັບເອື້ອຍຫາ ເອື້ອຍໄປຢູ່ນຳ ເອື້ອຍເຂົ້າໃຈເດ້. ເອື້ອຍຄິດວ່າ ຄູ່ມື້ນີ້ ກໍເຮົາຊິເວົ້າໄດ້ຫາບໍ່ ເຮົາເຫັນກັບຕາແລ້ວ. ຕົວະຕົ້ມ ນັບແຕ່ລົດຈັກເພ ລົດນອກ ກໍຕົວະ ຕົວະ ຕົວະ ເວົ້າໄປໃສ່ລີນ ໃສ່ລີນນອກເນດໄດ້ແນວໃດ? ບໍ່ແມ່ນແລ້ວ ເພາະວ່າມື້ນັ້ນເຈົ້າກໍໄປກັບລູກເຈົ້າສອງຄົນ ແມ່ນ ສະບາຍແຫຼະ. ເອີ ແມ່ນ. ຜູ້ໃດຕິດຕໍ່ ຕິດອັນນ່າ ຕິດຕາມ ຫຼືວ່າເບິ່ງຄລິບ ກໍລອງຄິດເບິ່ງແຫຼະ ໄປຖ່າຍລີນມື້ນີ້ ມື້ອື່ນມາເອົາໄປໃຊ້ງານຈັກນອກ ໝາຍຄວາມວ່າແນວໃດ? ມັນບໍ່ມີເງິນ ເພາະຫຍັງ? ເພາະວ່າເອົາໃຈເຂົາເກີນໄປໂພດເຮົານະ. ດຽວນີ້ມີຄົນຊິຈູງເຈົ້າໄປອັນນັ້ນລະເດີ ດຽວນີ້ເດີ. ຈູງໄປໃສ? ຖ້າເຈົ້າບໍ່ຟັງຄວາມເອື້ອຍ ເຈົ້າຢາກອະຄະຕິກັບເອື້ອຍນີ້ເດີ. ຈູງໄປໃສ? ເອື້ອຍຢາກເຫັນເຈົ້າຊີວິດດີຂຶ້ນໄດ໋ ໃຫ້ເຈົ້າລ້ຽງລູກເຈົ້າໃຫຍ່ໄດ໋ນ້ອງ. ໃຫ້ຈູງໄປໃສ? ຈູງໄປຫາເງິນຫາຄຳໃຄຢູ່. ອ້າວ ກໍນຶກເອົາເອງ ສິ່ງໃດມັນດີກໍນຶກເອົາ ແຕ່ມາເວົ້ານຳເອື້ອຍນີ້ ເອື້ອຍຟັງເບິ່ງ ເອື້ອຍເຂົ້າໃຈເບິດທຸກຢ່າງ ແຕ່ສຳລັບເອື້ອຍຫາຮັກເຈົ້າຄືເກົ່າຫັ້ນແຫຼ້ວ. ສົມມຸດວ່າເອື້ອຍບໍ່ຢູ່ໃນຕຽງເນາະ ເອື້ອຍລົງໄປສະຫວັນ ເຫັນເຈົ້າ ຂ້ອຍໄປມາຫາສູ່ແນວນັ້ນ ຂ້ອຍກໍຍັງຊິຮັກນະ ຂ້ອຍບໍ່ແມ່ນຄົນໃຈຈືດໃຈດຳ. ບໍ່ ດຽວນີ້ເຮົາຄົນໃຈດຸ ໃຈຈືດໃຈດຳແລ້ວເດ້. ແຕ່ສຳລັບເອື້ອຍບໍ່ໄດ້ມີອະຄະຕິກັບນ້ອງເດີ. ເຮົາເຫັນຄົນມາເຮັດໃສ່ເຮົາຫຼາຍແລ້ວ ໝົດຄູ່ຄົນ. ເຮົາກໍເລີຍເປັນຄົນແບບນີ້ ເຮົາກໍເລີຍເປັນຄົນເຫັນແກ່ໂຕ. ຖ້າເອື້ອຍມາຢູ່ນີ້ເນາະ ບໍ່ຮູ້ໄດ້ ອັນຢູ່ເນາະ ມີຜູ້ໃຫຍ່ ມີອັນນະ ຂອງຂວັນໃຫ້ ເອື້ອຍກໍຊິແບ່ງໃຫ້ເຈົ້ານີ້ເຄິ່ງໜຶ່ງ ເອົາບໍ່? ນີ້ ບໍ່ເອົາ ກໍເປັນເງິນເອົາຢູ່ ຊື້ກາເຟ ກໍເປັນເງິນເອົາຢູ່ ຊິມາຈ່າຍຄ່າລົດຈັກໜ້ອຍນີ້ ຈະອອກໄປແລ້ວນີ້. ເງິນກໍເອື້ອຍມາເຮັດວຽກກິນເງິນເດືອນ ຂະໜາດເອື້ອຍ ລູກເອື້ອຍຍັງໂທຂໍຢູ່ເດ້ນີ້. ອ້າວ ຈັກໜ້ອຍກໍໄດ້ເດ້ເດ້ ອັນນີ້ກໍວັນທີ 29 ແລ້ວ ມື້ອື່ນມື້ຮືນີ້ກໍໄດ້ແຫຼະ. ໃຜ? ເຈົ້າຫັ້ນແຫຼະ. ໂອ້ຍ ສາທຸເດີ ຄຳໄດ້ຕາມເຈົ້າເວົ້າແຫຼະ ມັນເປັນກ້ອນກໍຊິຝາກໄປໃຫ້ດອກເດີ. ເວົ້າອີ່ຫຼີເດ້ນີ້ ບໍ່ເກີນ 5 ມື້ດອກ ໄດ້ໂລດ. ເອື້ອຍນີ້ບໍ່? ເອື້ອຍນີ້? ເອີ. ໄດ້ເງິນບໍ່ລະ? ເອົາ ກໍໄດ້ເງິນແລ້ວ ຈັກຊິວ່າໄດ້ຫຍັງຊະ. ເອີ ຄຳເອື້ອຍໄດ້ເງິນແລ້ວ ເອື້ອຍຊິຝາກໄປໃຫ້ແປງລົດໂລດໄປ. ເອື້ອຍກໍມີ ກໍອັນນັ້ນ ຫົວໃຈຄືກັນ ເອື້ອຍກໍມີຄວາມເປັນຄົນຢູ່ ມີເລືອດຢູ່. ແນມເບິ່ງກໍ 5 ມື້ 5 ມື້ 5 ມື້ກັບ 3 ມື້ກັບ 5 ມື້ນີ້ ນັບໄປໂລດ. ໝໍດູໝໍເດົາມາຄູ່ກັບໝໍເກົາຂີ້ກາກເລີຍເນາະ ມຶງກໍເດົາໄປເລີຍ ບາດນີ້ເສັດ. ກໍເວົ້າໄປຊື່ໆນີ້ແຫຼ້ວ. ໄດ້ແນວໃດ ເອື້ອຍມາເຮັດວຽກແມ່ບ້ານ. ກໍໄດ້ແລ້ວ ໄປເຮັດວຽກມັນກໍໄດ້ແຫຼະເນາະ ເຂົາບໍ່ເຮັດໃຜຊິເຮັດ ໃຜຊິໄດ້? ຄືແບບເຮົາແລ້ວບໍ່ໄດ້ໄປ ຊິໄດ້ບໍ່? ເອີ ຊິລອງຖາມເອົາໄໝ? ຄັນມຶງເປັນໝໍດູແລ້ວ ກູຊິເປັນໝໍເດົາ. ມື້ແລງເລກອອກຫຍັງ? ບໍ່ຈັກ ບໍ່ຮູ້. ກູຊິຊື້ຄັນໃໝ່ ມຶງບໍ່ເອົາບໍ່? ມຶງບອກກູໄໝ? ໂອ້ ບໍ່ດີເລີຍ ຕຳ ຈັກ ອ້າຍ ຍັງບໍ່ເຊື່ອ ບໍ່ກ້າບອກໃຜ. ໂອ້ ກູຊິເອົາໃຫ້ມຶງລະ 1,000 400 ລ້ານພັນກີບກະ ແມ່ຊິຊື້ໃຫ້ ເດ້ ແມ່ເອື້ອຍນະ ສອງຄົນຜົວ ເດ້ ນີ້ ເບິ່ງແມ່ ແມ່ລາວນີ້ ຢັນນັ່ງຢັນລາວຊິຊື້ໃຫ້ອີ່ຫຼີນີ້. ມາແມ່ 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 ແທງມາຕົວເດັດນະ. ອີຫຍັງນີ້? ໂຕຫຍັງຊະ? ເບິ່ງ ມາເບິ່ງ ເດ້ ນີ້ ນີ້ ຂຽນສົ່ງມາໂລດ ມຶງຂຽນ ມຶງພິມມາ ໂອ້ຍ ສົ່ງມາ. ເປັນຕົວເລກບໍ່ໄດ້ເປັນເດີ. ເອົາ ເວົ້າກັນເຂົ້າໃຈ ຈັບມາໂທລະສັບນີ້. ອ້າວ ແມ່ເອື້ອຍນີ້ ເວົ້າກັບລາວ ນີ້ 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 ຂໍນຳຜູ້ໃຫຍ່ເພິ່ນນັ້ນເດ້ ທີ່ລາວ ສອງຄົນເລີຍນີ້ ນີ້ ແມ່ແທ້ໆເລີຍນີ້ ຂໍອະນຸຍາດເພິ່ນນະ. ເອີ ບໍ່ເປັນຫຍັງລູກ ນີ້ແມ່ແທ້ໆເລີຍນີ້ນະ ແມ່ຈະຮັບລູກເປັນແມ່ດູ ແມ່ວ່າແນວໃດ ນີ້ກໍແມ່ນເບິດເລີຍນີ້ນະ. ຖ່າຍເບີ ເຮົາຢາກໄດ້ລົດໃໝ່ສົ່ງມາ. ຖ່າຍເບີໂທລະສັບເຮົານີ້. ໄດ້ເບີໂທລະສັບບໍ່? ກັບອັນນ່າ ຖ່າຍຫຍັງ ປີ້ເຮືອນເຮົາເດ້. ເອົາໂຕໜຶ່ງເດີ ເອົາໂຕໜຶ່ງເດີ ແລ້ວກໍສົ່ງມາອັນນ່າ ໄດ້ເດີ. ສົ່ງໄປທາງໃດ? ມີແຕ່ສົ່ງໄປທາງສາຍໄທຫັ້ນແຫຼະ. ສາຍໄທບໍ່? ເອີ ກໍໄດ້ ທາງພາກລັດນະ. ໂອເຄ ໃຫ້ຖ່າຍ ມຶງເລກຫຍັງ? ແປະເອົານີ້ 4 ເອົ້າ ຄືວ່າສົ່ງໄປໃຫ້ຢູ່ ເບີໂທຫະ. ມີ 0048 048 ໂອເຄ. ຖືກບໍ່ຖືກບໍ່ຮູ້ເດີ ເພາະວ່າບໍ່ໄດ້ຮັບປະກັນໃຫ້. ຫວ່າງທິດຫຼັງນີ້ ເຮົາເວົ້າຢູ່ໄດ໋ ເຮົາວ່າຊິຊື້ເລກມ້າຫະ. ບໍ່ ບັດນັ້ນອອກເລກມ້າອີ່ຫຼີ. ເສຍດາຍເນາະ. ເຮົາເພິດ ເຮົາເຫັນຂີ້ເຫຍື້ອຫຼາຍ. ຊັ້ນລະວາງລະບໍ່? ເຮົາເຫັນຂີ້ເຫຍື້ອ ເຮົາເພິດເມົາແຕ່ຫາເກັບຂີ້ເຫຍື້ອ ບັດນີ້ເຮົາເພິດລືມຊື້ເລກເລີຍ ເຮົາກະອອກເລກມ້າບັດນີ້. ໂອ້ຍ ເຮົາວ່າ ເວົ້າກັບລາວໄດ້ໄໝ? ນັ່ງຟັງ. ເອີ ເປັນຈັ່ງໃດ ສະບາຍດີບໍ່? ໄປວຽງໄປຫຍັງ ຖາມລາວແຫຼະ. ກໍສະບາຍດີຫັ້ນແຫຼະ ມີແຕ່ເຮົາແຫຼະທຸກຜູ້ດຽວຢູ່ນີ້ຫະ. ຍ່າງໝົດມື້ໝົດຄືນ ເຈົ້າກໍໄປອີກນີ້ຫະ ໄປເອົາລົດແລ້ວກໍໄປເລີຍ ບໍ່ໄດ້ໄປເລີຍ ແລ້ວກໍກັບມາດອກ. ຖາມລາວນະ ຖາມລາວສະບາຍດີບໍ່ອີກດອກ. ໄດ້ຍິນຢູ່ບໍ່ແມ່ນ້ອງສົມໂອ? ນີ້ຂອງຂວັນປີໃໝ່ຫະ ແກະກ່ອງຢ່າງດີເລີຍ. ໂອ້ຍ ກວ້າງຢ່າງດີເນາະ. ແມ່ນຈະປັບສຽງມັນລົງບໍ່ນີ້ນະ? ໄດ້ຍິນຢູ່ບໍ່? ບໍ່ຍິນ. ເຮົາຄືບໍ່ໄດ້ຍິນ? ເປັນຫຍັງວະ? ເອີຍ ປິດໄມ. ເອີ ປິດໄມ. ເດົາພຸ້ນ ປິດໄມຫັ້ນ. ເດ້ ລາວເປີດແລ້ວນີ້. ດຽວ ມືໄປ ນອນເສຍ ນອນກັນຈິງຢູ່. ຂອງຂວັນປີໃໝ່ເດ້ນີ້ ແກະກ່ອງຢ່າງດີເລີຍ. ສຸດບໍ່? ແມ່ນ. ເອົາ ມຶງຊິໄປຂາຍບໍ່ ຫຼືອີ່ຫຍັງ? ເອົາມາພັງເອງເດີ. ກໍພັງເອງແລ້ວ ໄຜຊິຂາຍເນາະ. ຫາເຄື່ອງເຂົ້າເຮືອນນະດີແຫຼະ ຕົກແຕ່ງໃຫ້ສະອາດໄປແຫຼະ. ບາງເທື່ອບໍ່ມີກິນກໍຂາຍເລີຍເຮີ້ຍ. ເອົາ ກໍແລ້ວແຕ່ສິດທິຂອງໃຜນີ້ ຫາຄູ່ມື້ເນາະ ມີຂອງນອກກາຍຂາຍໄປໂລດ. ຮະ? ເອົາ ເວົ້າໄດ້ໄໝ? ເວົ້າໄດ້ໄໝ? ເຈົ້າຈະເວົ້າຫຍັງ ຖາມລາວເລີຍ. ບໍ່ມີແນວເວົ້າເລີຍ. ອ້າວ ສະບາຍດີບໍ່ ຢູ່ຫັ້ນຢູ່ນີ້ ຖາມລາວເລີຍ. ເອີ ເລື່ອງສະບາຍດີກໍບໍ່ສະບາຍດີປານໃດ ເປັນໄອຢູ່. ປ່ວຍບໍ່? ໄອແຕກ. ເວົ້າໂລດ ເອື້ອຍບໍ່ໄດ້ອະຄະຕິດອກ ເຈົ້າຢາກເວົ້າຫຍັງກໍເວົ້າໂລດ. ເຈົ້າຈະມີຫຍັງຂ້ອງໃຈກໍເວົ້າກັບລາວ ຈັ່ງຮູ້ເລື່ອງກັນເດ້. ຍັງເວົ້າໂລດ. ໝົດແລ້ວ ຍັງວ່າ ໃຄກວ່າເຮົາ ໃຄກວ່າເຮົາເວົ້າໃນຄລິບ. ເອື້ອຍເປັນຄົນໃຈຮ້ອນ ໃຈຮ້ອນ ເອື້ອຍຜ່ານມາເບິດ ແລະອີ່ຫຍັງກະ ມາເຫັນເຈົ້ານີ້ ເຈົ້າຍັງບໍ່ອັນນັ້ນປານໃດ. ເຈົ້າກໍບໍ່ໄດ້ຢາກຮ້າຍບໍ່ນ້ອງ ອັນສາວໂມເວົ້າແນວນີ້ນະ? ບໍ່ຢາກຮ້າຍກໍເຮັດແນວໃດ? ຢາກຮ້າຍກໍຍັງບໍ່ໄດ້ຄືເກົ່າ ເຮົາບໍ່ໄດ້ແມ່ນຊິຕັດບັນຫາໄປແບບນັ້ນເນາະ. ແມ່ນ. ຈະປ່ອຍມັນເວົ້າໄປ ມີແຕ່ວ່າເຮົາກໍຕ່າງຄົນຕ່າງໄປກ່ອນ ພັກນີ້. ແມ່ນ ນັ້ນແຫຼະ ຈັ່ງວ່າໂທໃຫ້ເວົ້າກັນນະ ມີຫຍັງກໍເວົ້າກັນ ໃຄກວ່າເຮົາເວົ້າໃນຄລິບຕອບໄປຕອບມາຫັ້ນນະ ມັນບໍ່ຕົງ. ໄປມາແລ້ວເວົ້ານູ້ນນີ້ນັ້ນ ເຮົາເວົ້າໃສ່ເຮົາ ເຮົາກໍຢ່າແລ້ວ ບາງທີເຮົາບໍ່ໄດ້ແມ່ນຄວາມຈິງເນາະ ມັນບໍ່ແມ່ນຄວາມຈິງ ເພາະວ່າເຮົາຮູ້ນິໄສໂມແລ້ວ ເຮົາໄປຢູ່ ຄົນນະບໍ່ຕ້ອງເບິ່ງດົນດອກ. ໂດຍ. ຄິດຮູ້ລະຄົນນະ. ຄົນຄືສາວໂມນີ້ເປັນແນວໃດຊະ? ໂອ້ຍ ຄົນຄືສາວໂມມັນກໍເປັນໄປໄດ້ແຫຼະ ມັນຍັງບໍ່ເປັນໂຕຂອງມັນ. ເອີ. ຊ່ວງນີ້ມັນເປັນບ້າ. ເຈົ້າກໍເຂົ້າໃຈລາວຢູ່ເນາະ. ເຂົ້າໃຈແລ້ວຈຶ່ງຢູ່ນຳມັນໄດ້. ມັນກໍເຂົ້າໃຈເຮົາວ່າເຮົາສຸດແຕ່ຢາກໃຫ້ມັນດີ. ນະ ການໃຊ້ການນຸ່ງຖື ບາງທີເຮົາກໍຍັງໃຫ້ມັນເຮັດສະອາດ ແບບນັ້ນແບບນີ້. ໂດຍ. ເຮັດໃສ່ໄປຫາເຮັດວຽກ ເຮົາກໍບາງທີເຮົາກໍຊັກ ເຮົາກໍໃຫ້ນ້ອງໃສ່ ບາງທີໄປຫາ. ໂດຍ. ແຕ່ແພງກັນລະ ແພງມັນຫັ້ນແຫຼະຢູ່ນະ. ຮັກແພງສ່ຳນ້ອງສ່ຳນຸ່ງຕິ? ແມ່ນ. ເຮົາກໍເຄີຍບອກມັນນະແຕ່ກີ້ເນາະ. ໂດຍ. ອາໄສອ້າຍນ້ອງຕົວເອງຍັງບໍ່ເທົ່າຄົນອື່ນ ແຕ່ກີ້ຍາມເຮົາມີບັນຫານະ. ເອີໆ ມັນກໍຈື່ຢູ່ສະໝອງມັນນະ. ຈື່ຢູ່ບໍ່ໂມ? ຈື່ແລ້ວ. ຈື່ແລ້ວບໍ່ບັດນີ້? ບໍ່ໄດ້ຈື່ແລ້ວ. ຫັ້ນ ບໍ່ຈື່ຊ້ຳຫວາ? ມັນໄປໝົດແລ້ວ. ອ່ອນແດ່ມຶງນະ ມຶງແນມໜ້າມາຫາກູດູ. ແນມໜ້າຫາລາວແດ່. ພັກຜ່ອນແດ່. ຊິພັກຜ່ອນອີ່ຫຍັງ ຍັງຄາອັນນ່າ ແກັດບັກຫຼາຍ ແຕ່ເສື່ອງແມ່ນນະ. ອັນໃດ? ບອກແກັດອັນໃດບັກຫຼາຍ ໄປເສື່ອງແມ່ນນະ ປ້າຍເຂົາເອົາໝົດຫັ້ນບໍ່? ຂະໜາດເຫຼັກເຂົາຍັງເອົາເລີຍ. ແກັດກູໄປເສື່ອງແມ່ນ ມຶງຢູ່ຫົວເມືອງຫັ້ນເດ້ ມຶງກໍໄປເອົານະແມ່. ຢູ່ໃສ? ຂ້າງຫັ້ນເດ້ ມຶງເກັບໂທລະສັບໂຕນະ ຈໍແຕກຫັ້ນເດ້. ຈັກແລ້ວບໍ່ຮູ້ ສ່ວນຫຼາຍບໍ່ໄດ້ໄປຮອດພຸ້ນນະ. ເອົາ ມຶງຈື່ຢູ່ບໍ່ລະ ມຶງເກັບໂທລະສັບນະ ຈໍອັນນັ້ນ ຈື່ຢູ່ບໍ່ລະ? ຍັງບໍ່ທັນໄດ້ໄປຮອດພຸ້ນ ຍັງວ່າ. ເອົາ ກໍໄປເອົາລະ ກູປະເຫຼັກໃນແຄມມາ ແກັດບັກໃຫຍ່ໆ ບັກໜັກໆນະ. ມີແຕ່ວ່າມີຫຍັງກໍເວົ້າໂລດ ເອື້ອຍກໍຊິໄປແຕ່ງກິນ ແຕ່ງພາເຂົ້າໃຫ້ລາວກິນລະ. ເບິດແລ້ວບໍ່ບັດນີ້ ວ່າແນວໃດບັດນີ້ໂມ? ເບິດແລ້ວ. ຖືວ່າ ກໍຖືວ່າເຂົ້າໃຈກັນແລ້ວບັດນີ້ເນາະ. ມີຫຍັງກໍບໍ່ຕ້ອງຄິດຫຼາຍ ກູມີ ກູບໍ່ລືມມຶງດອກ. ເຫັນບໍ່ລາວເວົ້າ. ແຕ່ຢ່າເວົ້າເປັນຫຼາຍ ເວົ້ານູ້ນນັ້ນ ໂດຍທີ່ວ່າມັນບໍ່ແມ່ນຄວາມຈິງ ເຂົາຈະເບິ່ງ ເຂົາກໍ ຫຼາຍຄົນກໍຄອມເມັນມາບອກກູແບບນັ້ນແບບນີ້ ແຕ່ວ່າກູກໍ ກູເປັນຄົນໃຊ້ຊີວິດຢູ່ກັບມຶງ ກູກໍເບິ່ງນະ ກູເປັນຄົນທີ່ໃຈຮ້ອນ ມຶງ. ໃຈຮ້ອນແລ້ວເວົ້າ ໂປກເວົ້າ ໂປກເວົ້າແລ້ວ ແລ້ວຊິມາແກ້ບັນຫາ ມັນເປັນໄປບໍ່ໄດ້. ແຕ່ກູຫາກເຈີມາແລ້ວນີ້ ຢູ່ນຳມຶງນະ ມຶງເວົ້າຫຼາຍຢ່າງນະ ທີ່ກູຢາກຮ້າຍໄປນັ້ນນີ້ ແຕ່ວ່າເປັນຄົນມີເຫດຜົນຢູ່ ອົດໄດ້ທົນໄດ້ຢູ່ສ່ຳນັ້ນ. ກູນະຮັກມຶງສ່ຳນ້ອງ. ເອີ ທີ່ຜ່ານເຮົາອາໄສເຈົ້າເດ້. ມີເງິນຊິເອົາໃຫ້ດອກເດີ ຖິ້ມບໍ່ປະດອກ. ມີແນວຈະຂໍໂທດລາວບໍ່ໂມ? ຮະ? ເປັນຫຍັງ? ໂມໄຫ້ເລີຍນະ. ບໍ່. ມີບໍ່? ເອີ ມີເງິນນະ ບໍ່ຖິ້ມບໍ່ປະດອກ. ໄປຫາພັກຜ່ອນ. ເອີ ນອນຊະ ພັກຜ່ອນກ່ອນ ເຂົ້ານ້ຳຊຳປາກໍດຽວມີຢູ່ມີກິນຢູ່. ໝົດແລ້ວ. ພັກຜ່ອນຕົວເອງກ່ອນ. ຂາຍໝົດແລ້ວ. ຍັງຂາຍ? ຂາຍໝົດແລ້ວ. ໂອ້ຍ ອັນນີ້ນີ້ແຫຼະ ເວົ້າແລ້ວມັນຄິດຕາມຫຼັງ ແລ້ວມັນກໍເອົາຄືນບໍ່ໄດ້ບາງຄຳນະ. ແມ່ນ. ເອື້ອຍກໍບໍ່ແມ່ນຊິບອກ ເອື້ອຍຊົ່ວ ເອື້ອຍຊ່ຳນີ້ແຫຼະ. ອີຫຍັງ? ເຂົ້າໄດ້ຫຍັງກິນ ຄາບໜຶ່ງອັນນີ້ກະ ໄດ້ຫຍັງກິນຕອນນີ້? ປີ້ງຕັບ ປີ້ງໄຕ ປີ້ງໄສ້ ປີ້ງພຸງ ມີໝົດ. ໄດ້ກິນແຕ່ປີ້ງຕັບ. ກິນ ກິນ. ເປັນໃດ ຍົກໂທດໃຫ້ກັນບໍ່ບາດນີ້? ສຳລັບເອື້ອຍບໍ່ໄດ້ມີອະຄະຕິ ແລ້ວກະຄືເກົ່າຢູ່. ກໍບໍ່ໄດ້ຖືສາເນາະ. ບໍ່ຖືສາ ມີຫຍັງກໍຮັກແພງຄືເກົ່າຫັ້ນແຫຼ້ວ. ແມ່ນ ຮັກແພງກັນໄວ້ດີແລ້ວ ດີກວ່າຊັງກັນ. ແມ່ນ ເປັນມິດກັນໄວ້ລະດີເດ້ໂມ. ເຈົ້າຊິເວົ້າຫຍັງບາດນີ້ ເຈົ້າກໍຄິດກ່ອນລະຈຶ່ງເວົ້າ. ໂອ້ຍ ແມ່ນຢູ່. ໃຫ້ອອກຄລິບອອກນະ ມຶງກໍຮູ້ຢູ່ ແມ່ນຢູ່ ຜີບ້າ ຜີບ້າ ມຶງກໍບ້າລະຫ່ຳເລີຍເນາະ ມຶງແບບໄລ່ລົງໄປເລີຍເນາະ. ພິລຶກ ແລ້ວກູໄປເບິ່ງແລ້ວ ໂອ້ຍ ໂມພິລຶກເລີຍ ເວົ້າກັບເອື້ອຍຕໍ່ໜ້າ ຕອນຢູ່ນຳກັນ. ເຈົ້າກໍເບິ່ງບໍ່? ເຈົ້າກໍເບິ່ງຄລິບຕິ? ໂອ້ຍ ຕິດຕາມຕະຫຼອດ ເຮົາກໍແລ້ວວຽກໃນບ້ານ ເຮົາກໍມາເບິ່ງ. ເອີ. ເບິ່ງລູກເບິ່ງຫຍັງເຮົານີ້ແຫຼະ. ເຈົ້າບໍ່ໄດ້ເຂົ້າໄປຫາສົມໂອບໍ່? ໄປຢູ່ ວ່າຊິໄປຢູ່. ບາງທີເອື້ອຍມີເງິນມີຄຳຊື້ນັ້ນຊື້ນີ້ ເພິ່ນເອົາໃຫ້ຫຼືອີ່ຫຍັງ ເອື້ອຍຢາກສົ່ງໄປໃຫ້ ຢາກຝາກໄປໃຫ້ກໍມີ ສົ່ງໄປທາງຂົນສົ່ງອີ່ຫຍັງແບບ ອະນຸສອນມີສິດຫຍັງເດ້. ໂດຍ ຄິດຢູ່ ຝາກໄປໃຫ້ນະ. ເຈົ້າຢາກໄດ້ຫຍັງບອກລາວແຫຼະ ລາວຊິຊື້ແນວມາໃຫ້. ຮະ? ຢາກໄດ້ຫຍັງ? ຕອນນີ້ກໍເອີ້ນເອົາບໍ່ໄດ້ເລີຍ ເອື້ອຍກໍຍັງບໍ່ໄດ້ເຫັນຫຍັງມາເລີຍ ຍັງບໍ່ໄດ້ເຫັນຕົວດີມາເລີຍ. ຍັງປີໃໝ່ນີ້ກໍຄິດໃໝ່ເດີ ລົ້ມແລ້ວກໍລຸກ ລຸກຂຶ້ນໄດ້ກໍແລ່ນເລີຍ. ຟັງເອົາແຫຼະເອື້ອຍສອນ. ເອີ ບໍ່ໄດ້ແລ່ນແລ້ວ ເຕັ້ນຄາກາງທາງເລີຍຢູ່ເລີຍ. ແຕ່ເຮັດແນວໃດຊິເຮັດ ຕິດຕີບຕິດເທໂບກໍວ່າໄປ ມຶງຈົ່ມປັກກັບອະດີດຫຼາຍ. ຈົ່ມປັກກັບອະດີດແລ້ວ ອັນນ່າ ເກັບຫຍັງເມື່ອຍເນາະ ເປີດເພງເຕັ້ນຜູ້ດຽວເລີຍ. ໂອ້ຍ ກໍບໍ່ໄດ້ວ່າດອກ ອັນນັ້ນມັນເປັນລູກຫຼິ້ນໃຜມັນ ອັນນັ້ນ. ບາງທີກູວ່າມຶງບໍ່ຮູ້ເລື່ອງ ກູກໍຍັງບໍ່ເວົ້າຫຍັງເລີຍ ກູເຫັນມຶງມ່ວນ ກູກໍດີໃຈ. ຊິວ່າຫຍັງ ເພາະກູວ່າກໍມາມື້ວານມື້ຊືນນີ້ ມຶງຜັດຫຼິ້ນ ມຶງຜັດຫຼາຍ ກໍອົດໄປແນວນັ້ນແລ້ວ. ເຂົາວ່າອາຍບໍ່ ກູກໍບໍ່ໄດ້ອາຍ ກູບໍ່ໄດ້ມີກຽດຢູ່ແລ້ວ. ກຽດມັນພາໃຫ້ມີກິນ. ເທົ່ານີ້ບໍ່? ໄປແຕ່ງຂອງກິນກ່ອນ. ໂອເຄ ໂອເຄຊະ ສູ້ໆ ເຮັດງານກ່ອນ. ໂອເຄ ຂອບມົກຂອບໃຈບໍ່ເທ່. ໂດຍ ໂດຍ ເຂົ້າໃຈກັນແລ້ວບັດນີ້ເນາະ. ທາງນັ້ນກໍເບິ່ງແຍງອັນນ່າ ສົມໂອກຫຼອດແດ່ເດີ ທາງນັ້ນແຫຼະ. ບໍ່ ບໍ່ ບໍ່. ໂດຍ ໂດຍ. ມຶງອະແນມໜ້າແດ່ ຜີປອບບໍ່? ເອີ. ຜີປອບຜີປະບໍ່? ເອີ. ຄືວ່າແລ້ວມີຄວາມຜິດແລ້ວບໍ່ຢາກແນມໜ້ານະ. ວ່າແລ້ວກູເຂົ້າໃຈຜູ້ດຽວ ເສຍໃຈກູກໍຢ່າ. ອົດເອົາ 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 ຊຸມຊາມັນເຫີຍ. ຂວາງອັນນີ້. ເອົາ ບອກລາລາວແດ່ໂມ. ມັນວ່າມັນຈືດມັນຈາງແລ້ວ ເອົາບໍ່ເກືອ? ໂອ້ຍ ເກືອເຕັມຄຸກ. ໃຫ້ກຳລັງໃຈລາວແດ່ ລາວເຮັດວຽກເຮັດງານກະ ເຈົ້າກະ. ໃຫ້ກຳລັງໃຈຕົວເອງບໍ່ເຮັດໃຫ້. ຕັ້ງມົກຕັ້ງໃຈເດີ ຢູ່ດີມີແຮງຄືກັນລະມຶງນະ. ລາວອວຍພອນປີໃໝ່ ເຈົ້າກໍອວຍພອນລາວໜຶ່ງກວ່າ. ນີ້ບໍ່ ລ້ຽງລູກໃຫ້ໃຫຍ່ຫັ້ນແຫຼະ ພາລະມຶງກໍສອງຄົນ ກະດູກແຂນຄໍຢູ່. ແມ່ນ. ຍັງແມ່ງຢູ່ລູກກະ ມາຄິດ ໂອ້ຍ ບໍ່ໄດ້ສໍ້ສ່ຳລູກ ນີ້ບໍ່? ຫຍັງ? ເອື້ອຍໄປແຕ່ງກິນກ່ອນເດີ. ເອີ ໄປເລີຍ ໄປເລີຍ. ເອີ ອັນນີ້ແຫຼະບໍ່ເທ່. ໂດຍ ໂດຍ ໂອເຄ. ໂອເຄ. ເອີ. ໂທ້ ພີ່ນ້ອງເນາະ ຫາຍຂ້ອງໃຈບາດນີ້ເນາະ. ເປັນຈັ່ງໃດໄດ້ລະເວົ້າ ໄດ້ຄຸຍກັບລາວແລ້ວບາດນີ້? ໂອ້ ໄດ້ລະບາຍຄວາມໃນໃຈແລ້ວ ເປັນຈັ່ງໃດ ຜ່ອນຄາຍຂຶ້ນບໍ່? ຢ່າເຂົາ. ຫຼືວ່າເຈົ້າຍັງອັນນັ້ນຢູ່ບໍ່? ຍັງມີຄວາມຄິດໃນໃຈຢູ່ບໍ່ກັບລາວເນາະ? ອັນນີ້ ບໍ່ ໝົດແລ້ວ. ບາດນີ້ກໍຖືວ່າເຂົ້າໃຈກັນແລ້ວບາດນີ້ເນາະ. ເອີ ບໍ່ໃຫ້ເວົ້າໃສ່ກັນເດີບາດນີ້ເດີ ເພາະວ່າເຈົ້າກໍຄຸຍກັນເຂົ້າໃຈແລ້ວເດ້ ລາວກໍບໍ່ໄດ້ອັນຖືສາຫຍັງເຈົ້າ ເລື່ອງຮັກແພງເຈົ້າສ່ຳນ້ອງສ່ຳນຸ່ງຫັ້ນແຫຼະ ລາວບອກລາວສອນກໍຍ້ອນວ່າເຈົ້າ ອັນ ຢາກໃຫ້ເຈົ້າອັນນີ້. ຄັນຕັ້ງອັນນີ້ຫາ ມີໃບສຳມະໂນຄັກແນ່ບໍ່? ຕັ້ງຫຍັງອີກ? ອັນນີ້ແຫຼະ. ແມ່ນຫຍັງຫັ້ນນະ? QR code ແຫຼະ. QR code ຫຍັງ? ຮະ? ບໍ່ຮູ້ ເຂົາຕັ້ງເລກບັນຊີ. ບໍ່ຮູ້ແຫຼະ. ທະນາຄານ. ໄປຕັ້ງຢູ່ທະນາຄານໝົດແລ້ວ ຄັນຕັ້ງກະ. ມັນເດ້ນີ້. ບໍ່ເຄີຍເຫັນ. ຫຶ? ເດ້ເງິນເຂົ້າໄດ້ 50,000 ເງິນມາແທ້. ໃສ່ແກ. ເອົາ 50,000 ນະ. ຈັກແຫຼະ. 50,000 ວະ. ເຮົາຢາກເຂົ້າໄປຫຼິ້ນເກມ ແຕ່ວ່າເຂົາໂຄສະນາ ເຂົາໃຫ້ຕັ້ງອັນນີ້ແຫຼະ ຄັນບໍ່ຕັ້ງອັນນີ້ແລ້ວມັນຫຼິ້ນບໍ່ໄດ້ ເກມອັນນັ້ນ. ຂ້ອຍກໍບໍ່ເຄີຍເຫັນ. ຖືວ່າກະຈ່າງແຈ້ງບາດນີ້ເນາະ. ຄຸຍກັນໄປກັນມາກໍລົງເອີຍກັນເດ້ ຍາກກະສັງ. ເຂົາຍັງເວົ້າຢູ່ ມີຫຍັງຄຸຍຕໍ່ກັນໂລດ ໂທບອກ ໂທເວົ້ານຳກັນ ໂຕໃດພໍໃຈ ຫຼືບໍ່ພໍໃຈກໍເວົ້າກັນອອກມາ ຄັນໂຕ ອອກຄລິບຜູ້ນັ້ນ ອອກຄລິບຜູ້ນີ້ ອອກຄລິບຜູ້ນັ້ນ ເວົ້າແນວໜຶ່ງ ຜູ້ນີ້ອອກແນວໜຶ່ງ ມັນບໍ່ຈົບກັນຈັກເທື່ອ. ອັນນີ້ເຮົາເວົ້າກັນຕໍ່ໜ້າແລ້ວມັນກະງ່າຍບາດນີ້. ເຊົາຄຽດແລ້ວບໍ່ດຽວນີ້ໂມ? ເຊົາຄຽດແລ້ວບໍ່? ບໍ່ ລາວກໍບອກຢູ່ເດ້ ຄັນມີເງິນກໍລາວກໍຊິສົ່ງມາຢູ່ ແປງລົດແປງຫຍັງກະ ລາວຊິແປງໃຫ້. ກະສ່ຳນີ້ແຫຼະ ຄວາມດີເນາະ ຄ່ອຍເວົ້າຄ່ອຍຈາກັນ. ເຟສລາວກໍແມ່ນເຈົ້າບລັອກລາວບໍ່? ບລັອກໝົດລະ. ປົດໄໝ? ບໍ່. ເອົາ ເທື່ອລາວຊິສົ່ງເງິນສົ່ງຫຍັງມາເດ້ຊະ? ຮະ? ເທື່ອລາວສົ່ງເງິນສົ່ງຫຍັງມາເດ້? ເຮົາບລັອກບໍ່ເປັນ ເປີດບໍ່ເປັນ. ເປີດບໍ່ເປັນ ບລັອກແລ້ວເປີດບໍ່ເປັນບາດນີ້. ເຂົ້າໄປໃນເຟສຫັ້ນ ຈັກໝ່ອງໃດລະ ຂ້ອຍກໍລືມແລ້ວ ໝ່ອງບລັອກ. ເບິ່ງວ່າວິທີປົດບລັອກ. ຫາບໍ່ເຫັນຊະ. ເຈົ້າກໍເຂົ້າໄປເບິ່ງໃນອັນຢູທູບຫັ້ນແຫຼະ ເພິ່ນເບິ່ງວິທີປົດບລັອກເຟສບລັອກຫຍັງວ່າຊີ້ ມັນກໍຂຶ້ນໂລດແຫຼະ. ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ກໍຖືວ່າໂອເຄແລ້ວບາດນີ້. ສາວໂມກໍໄດ້ລະບາຍຄວາມຄຽດໃນໃຈ ທີ່ບາດໝາງກັບແມ່ນ້ອງສົມໂອ. ບາດນີ້ກໍປັບຄວາມເຂົ້າໃຈກັນແລ້ວ. ຊິບໍ່ຜິດກັນອີກແລ້ວຫວາບາດນີ້ໂມ? ຖືວ່າດີກັນແລ້ວເນາະ. ດີແລ້ວບໍ່? ຮະ? ບໍ່ວົນອີກ. ບໍ່ວົນອີກ. ເອົ້າ ແຕ່ໜ້າທີ່ເຮົາໄປຫາເງິນຢ່າງດຽວ. ຊັ້ນກໍດີຄືກັນ ຊັ້ນກໍ ໂອ້ຍ ນ້ອຍເນາະ ຈັ່ງໃດຊິວ່ານຳ. ເອົາ ຊະ ໂອເຄ ສະບາຍດີເດີ. ໂດຍ. ກັບກ່ອນຂ້ອຍກໍໄດ້. ອອກມານຳ. ເຈົ້າຊິໄປໃສ? ເອົາລົດຫັ້ນແຫຼະ. ຢູ່ຮ້ານບໍ່ນີ້ ລົດນີ້? ແລ້ວລະ. ຮ້ານໃດ? 92. 92. ຮ້ານນັ້ນວ່າໃກ້ຕະຫຼາດບ້ານທາດນະບໍ່? ເທົ່າໃດແປງ? ອັນນັ້ນປະມານ 300,000. 300,000. ພໍແລ້ວບໍ່ເງິນ? ຜ້າຈັກບໍ່? ອັນນ່າ ກ້ອນໄຟຢູ່ບ່ອນອັນນ່າຈັກເດ້. ເປັນນຳກ້ອນໄຟບໍ່ ຕິດບໍ່ໄດ້ນະ? ນັອດໃໝ່. ນັອດໃໝ່. ຫັນໄດ້ແລ້ວບາດນີ້? ຍັງບໍ່ທັນໄດ້ໄປເບິ່ງ. ເອົາ ໂອເຄ ພີ່ນ້ອງເນາະ ຈົບເທົ່ານີ້ລະ ຄລິບນີ້ກໍໄດ້. ເອົາ ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ ສະບາຍດີ. ໂດຍເນາະ ທ່ານຜູ້ຊົມ ກະລົງເອີຍກັນແລ້ວ ພີ່ນ້ອງເອີຍເນາະ. ບາດນີ້ກະທາງແມ່ນ້ອງສົມໂອກໍ ລາວກໍບໍ່ໄດ້ຖືສາຫຍັງດອກ ລາວກໍຮູ້ນິໄສທາງສາວໂມຢູ່ເນາະ. ສາວໂມເພິ່ນເປັນຄົນອາລົມຮ້ອນແດ່ ກໍເລີຍຈັດໜັກເລີຍວ່າຊັ້ນ. ເອົາ ຈັ່ງໃດກໍຝາກກົດໄລກົດແຊໃຫ້ເດີພີ່ນ້ອງເດີເນາະ ແລ້ວກໍບໍ່ກົດຂ້າມໂຄສະນາເນາະ ເພື່ອເປັນກຳລັງໃຈໃຫ້ບ່າວເທ່ຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ບ່າວເທ່ກໍຂໍຈົບຄລິບກ່ອນເດີເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.